ນີ້ຄືຫ້ອຍ ສະບາຍດີພີ່ນ້ອງໝົດທຸກຄົນເນາະ. ມື້ນີ້ເຮົາກໍຈະພາພີ່ນ້ອງໄປເບິ່ງກັບດັກເນາະ, ກັບດັກທີ່ເຂົາເຈົ້າໃສ່ຢູ່ປ່ານະ, ແຕ່ວ່າມັນຖືກໂຕແບ້ເຮົາ ແລ້ວມັນຖືກຫຼາຍໂຕແລ້ວຫັ້ນນະ. ເພາະວ່າດຽວນີ້ກໍມີໂຕແບ້ເຈັບໂຕມາເນາະ, ເຈັບຂາມາ. ແລ້ວຄັນວ່າຖືກແຫ້ວນີ້ ໂຕແບ້ນີ້ແນວໃດກໍປົວບໍ່ໄດ້ເນາະ, ບໍ່ວ່າແຕ່ໂຕແບ້ ຫຼືວ່າສັດອື່ນເນາະ. ບ່ອນທີ່ເຮົາຈະໄປ ເຮົາຈະໄປບ່ອນນີ້ເນາະ, ເຮົາຈະລົງໄປນີ້ ແລ້ວກໍໄປ ເຂົາເຈົ້າໃສ່ຢູ່ສັນພູຕົວນັ້ນນະ ລົງໄປ ເພາະວ່າໂຕແບ້ມັນເຂົ້າໄປຢູ່ໃນເນາະ, ເຂົ້າໄປຢູ່ໃນມັນມີອັນກິນຫັ້ນນະ, ມັນມີດອກແຄດອກຫຍັງ ແລ້ວມັນໄປກິນເນາະ. ເພາະວ່າຫຍ້າຢູ່ແຖວນີ້ຫັ້ນນະ ມັນໝົດແລ້ວເນາະ, ແລ້ວມັນກໍເຂົ້າໄປໃນປ່າພຸ້ນ. ໂຕງົວມັນກໍເຂົ້າໄປໃນຄືກັນ. ຈຸດປະສົງມື້ນີ້ເຮົາກໍຈະພາໄປເບິ່ງວ່າແຫ້ວທີ່ເຂົາເຈົ້າກາງຢູ່ນັ້ນມັນຢູ່ໃສເນາະ, ເບິ່ງວ່າຍັງຊິເຫັນບໍ່ ຫຼືວ່າເຈົ້າຂອງເພິ່ນເອົາໄປແລ້ວເນາະ. ເປັນຈັ່ງໃດ ເຮົາໄປຕິດຕາມພ້ອມກັນ. ຄືທຸກຄົນເຫັນບໍ່ ໂຕນີ້ມັນມີລູກເດ້ນະ, ມີລູກແລ້ວກໍມັນຖືກແລ້ວ, ໂຕນີ້ຍັງເຂົາເຈົ້າປ່ອຍມາເນາະ, ເຫັນບໍ່ ມັນຈ່ອຍໝົດເລີຍນະ. ຂາເບື້ອງໜຶ່ງຫັ້ນຊິຂາດແລ້ວເນາະ, ເຫັນບໍ່ ເຫັນບໍ່. ເຮົາເຫັນເຮົາກໍຍັງອົດໃຈບໍ່ໄດ້ເນາະ, ເພາະວ່າມັນຫາເກີດລູກຫັ້ນນະ, ມັນເກີດແລ້ວກໍມັນເປັນອັນນີ້, ລູກມັນຊິກິນນົມ ມັນກໍບໍ່ໃຫ້ກິນນະ. ເຮີ້ຍ ເຮີ້ຍ ເຮີ້ຍ. ບໍ່ ອີ່ຕົນມັນເນາະ ຈະໄດ້ຍ່າງຂາດຽວຈັ່ງຊີ້ເນາະ, ຍ່າງຂາດຽວຈັ່ງຊີ້ໄປຊອກກິນນະ. ເຊິ່ງຕອນນີ້ກໍມາຢູ່ປ່າເນາະ, ມາເບິ່ງບ່ອນຊອກແຫ້ວນະ. ຈະຊອກຂຶ້ນໄປຕາມນີ້ເນາະ, ຂຶ້ນມາທາງນີ້ ແລ້ວທາງນີ້ກໍຈະຊອກແຄມສອງຟາກຝັ່ງໃນນີ້ເນາະ, ແລ້ວເຂົາໃສ່ແຫ້ວນະ. ອັນນີ້ເນາະ ອັນນີ້ຄືຮອຍໂຕແບ້ຂຶ້ນມາ, ຮອຍຕີນມາທາງນີ້. ທີ່ໂຕແບ້ມັນເຂົ້າມາໃນປ່າເນາະ ເພາະວ່າມັນມີແນວກິນ ແລ້ວກໍມັນກໍຢູ່ມໍ່ສວນເຮົາເນາະ ກິນດອກແຄ. ຕອນນີ້ມັນຮອຍມັນໝົດເລີຍ ແຕ່ວ່າແຫ້ວຍັງບໍ່ເຫັນເນາະ. ເຮົາຍັງຊິຊອກເບິ່ງແຖວນັ້ນ ຊອກແຖວນີ້ ແລ້ວກໍຍັງຊິຂຶ້ນໄປຢູ່ເທິງອີກເນາະ ເພາະວ່າຊິເຫັນບໍ່. ເຮົາກໍກິນໄດ້ເນາະ. ເບິ່ງຮອຍແຖວນີ້ ກ້ຽງ ຮອຍຕີນມັນນະ ລົງແຕ່ຢູ່ເທິງເນາະ. ຂະນະນີ້ມັນຫີນນະ ອັນນີ້ ມາຊອກແຖວນີ້ແລ້ວ ແຕ່ວ່າບໍ່ເຫັນເນາະ. ເຮົາຊອກຂຶ້ນມາທາງນັ້ນເນາະ ຊອກຂຶ້ນມາເບິ່ງແຖວນີ້ກໍບໍ່ເຫັນເນາະ. ຢູ່ທາງລຸ່ມນີ້ຊັນເລີຍ ຊັນ ເຮົາຈະໄປບໍ່ໄດ້ ແຕ່ເຮົາກໍພະຍາຍາມຊອກບ່ອນໃດທີ່ມີທາງມັນທ່ຽວເນາະ ເພາະວ່າເວລາເຂົາເຈົ້າໃສ່ແຫນະ ເຂົາເຈົ້າຈະໃສ່ແຕ່ບ່ອນມີສັດທ່ຽວຫັ້ນນະ. ແລ້ວກໍຄລິບນີ້ເຮົາກໍຈະບໍ່ເວົ້າແຮງເນາະ ເພາະວ່າຢູ່ປ່າຢູ່ດົງເນາະ. ຈັ່ງໃດເຮົາກໍຈະໄປຊອກຕໍ່ເນາະ. ບ່ອນທີ່ເຮົາຢືນ ບ່ອນນີ້ໄປບໍ່ໄດ້ເລີຍ ໜ້າຜາຄວາມຊັນ. ນີ້ເນາະ ໄມ້ຕົກຕະຫຼອດນະ ກົກມັນຢູ່ເທິງ. ກໍມີຮອຍໜູ ໜູຫວາຍ ໜູຫຍັງກິນ ຮອຍມັນກິນ. ແຕ່ວ່າກໍຊິກັບໄປທາງນີ້ເນາະ ຊອກແລ້ວບໍ່ເຫັນ ແຕ່ວ່າບໍ່ຮູ້ວ່າຊິກັບທາງໃດ ມັນຕຶບໄປໝົດເນາະ. ຄ່ອຍໆຍ່າງໄປທາງນີ້. ເບິ່ງເນາະ ບ່ອນເຮົາຢູ່ ທາງຫຼັງມັນຜາຫີນ. ນີ້ ລົງໄປເລີຍ. ເຮົາຈະໄປທາງນີ້ເນາະ. ຮອກກໍໜ້າຈະມາກິນຫຼາຍເນາະ ມາກ່ອນ ຢູ່ເທິງນີ້ນະ. ຕົກຢູ່ນີ້ບັກຫຼາຍໆ ສຽງນົກກໍໄດ້ຍິນຫຼາຍໆເນາະ. ເຫັນບໍ່? ເອົາກິນ ໜູຫວາຍ ນີ້ກໍເປັນກະນາຍອີ່ຫຍັງກິນເນາະ. ກົກມັນໄຫ້ເນາະ ຈະໜ້ອຍ ແຕ່ວ່ານົກກິນແລ້ວເນາະ. ເຫັນບໍ່? ເຫັນບໍ່? ຮອຍມັນຕົກ ຕົວຮອກກິນກໍກິນນະ. ຕົວບໍ່ສຸກກໍຕົກຫຼາຍ. ບໍ່ ຈະນີ້ແມ່ນ ບໍ່ ນົກກໍກິນ ຮອກກໍກິນເນາະ ກິນຕົກຫຼາຍໆນະ. ກົກມັນໜ້າຈະຢູ່ເທິງນີ້ ເພາະວ່າບ່ອນນີ້ມັນຜາຫີນນະ ມັນຊັນໂພດເນາະ ຄົນໄປຍາກ. ອັນນີ້ດູ ວ່າຈະໄປທາງໃດ ຈະຂຶ້ນທາງນີ້ລົງບໍ່ ຂຶ້ນໄປເບິ່ງກົກມັນເນາະ. ອັນນີ້ຄືກົກມັນ. ໝາກມັນເປັນບໍ່ຫຼາຍເນາະ ເປັນຫຼາຍແຕ່ວ່າບໍ່ສຸກ. ດີ ຄືຫຼັງຈາກທີ່ເຮົາໄປເບິ່ງແລ້ວເນາະ ໄປເບິ່ງແລ້ວ ແຕ່ວ່າມັນມີຮອຍແຫ້ວທີ່ເກົາກາງແລ້ວ ແຕ່ວ່າເຈົ້າຂອງເພິ່ນກູດແລ້ວເນາະ ບໍ່ເຈີແຫ້ວນະ ແຕ່ວ່າເຈີແຕ່ຮອຍຂົມທີ່ເຂົາເຈົ້າກາງເນາະ. ທີ່ຈິງບ່ອນຢູ່ຫັ້ນມັນກໍບໍ່ໄດ້ໄກນະ ບ່ອນທີ່ເຂົາເຈົ້າກາງຫັ້ນນະ ທັງໆທີ່ເຂົາເຈົ້າກໍຮູ້ວ່າເຮົາລ້ຽງແບ້ຢູ່ນີ້ ແຕ່ວ່າເຂົາເຈົ້າກໍຍັງໄປກາງເນາະ ກໍຍອມເລີຍນະ. ຖືກໂຕໃດລະແມ່ນຂາມັນເປເນາະ ຂາມັນບໍ່ດີເອົາແລ້ວ. ຍັງມີຂອງຄອບຄົວໜຶ່ງເນາະ ຂອງລາວກໍມີ 30 ປາຍໂຕນະ ໂຕແບ້ ຄືເຂົາເຈົ້າກໍໄປໃສ່ແຫ້ວນີ້ແຫຼະ ແຫ້ວດັກໝູປ່າ ດັກສັດປ່າເນາະ ແຕ່ວ່າດຽວນີ້ຫັ້ນນະ ແບ້ລາວເຫຼືອແຕ່ສາມໂຕ ຄິດເບິ່ງແມະ ຕາຍໄປ 20 ປາຍໂຕ. ລາວກໍໄຫ້ໆຮ້ອງໆຢູ່ເນາະ ບໍ່ຮູ້ຊິເຮັດຈັ່ງໃດ ເພາະວ່າແບ້ຈຳນວນກໍ ລາວກໍລ້ຽງມາຫຼາຍປີແລ້ວ ແຕ່ວ່າມາປີນີ້ເນື່ອງຈາກມັນຮ້າຍແຮງເກີນໄປໃນການໃຊ້ກັບດັກເນາະ ກັບດັກສັດປ່ານີ້ນະ ຮ້າຍແຮງເກີນໄປ. ງົວຄືກັນ ງົວກໍຕາຍຫຼາຍປີນີ້ ບໍ່ຮູ້ວ່າເຂົາເຈົ້າຈະຄວບຄຸມກັນຈັ່ງໃດເນາະ ຍອມເລີຍ. ລ້ຽງສັດກໍບໍ່ໄດ້ລ້ຽງລະເນາະ ຄັນເປັນແນວນີ້ ມັນຫຼຸບທຶນເດ້. ຊື້ມາຖືກແຫ້ວຕາຍ ໂຕໜຶ່ງກໍລ້ານສອງສາມລ້ານໄດ້ເນາະ ບາງໂຕໃຫຍ່ກໍ. ຄລິບນີ້ກໍໃຫ້ເບິ່ງແຕ່ເທົ່ານີ້ເນາະ ແລ້ວກໍບໍ່ຮູ້ຈະເຮັດຈັ່ງໃດຄືກັນ. ເສຍໃຈນະ ເສຍໃຈແລ້ວກໍອີ່ຕົນມັນເນາະ ມັນມີລູກນ້ອຍ ຄິດວ່າຊິຂ້າມັນ ແຕ່ວ່າ ຄລິບນີ້ຂໍລາພຽງເທົ່ານີ້ເນາະ. ຂອບໃຈທີ່ເຂົ້າມາຕິດຕາມຮັບຊົມເນາະ.